ດີຕອນແລງທຸກຄົນ. ດຽວເຮົາຊິຂຶ້ນໄປເບິ່ງຕົ້ນອົງປາງກ່ອນ. ໃຫ້ເມຍຖ້າຢູ່ບ່ອນນະ. ຖ້າວ່າຊິເອົານາງມານຳກະບຸປ່າ ຫຼືວ່າໄປກະໄກເຕີບຢູ່ພຸ້ນ. ຂຶ້ນໄປເບິ່ງຢູ່ດອນໂຕນີ້ແຫຼະທຸກຄົນ ຢູ່ເທິງພຸ້ນ. ຢ້ານມັນບໍ່ມີໝາກໄມ້ແລ້ວຊິເສຍຖ້ຽວນະ. ກໍເລີຍໃຫ້ນາງຖ້າຢູ່ບ່ອນ ຄັນວ່າບໍ່ມີກະລົງມາສູ່ ແລ້ວກໍຈັ່ງໄປດັກຕົ້ນໂຕນັ້ນແຫຼະທຸກຄົນ. ຕົ້ນໂຕນີ້ປີນີ້ບໍ່ໝາກທຸກຄົນ ນີ້ ບໍ່ມີໝາກເລີຍນະ. ດຽວໄປເບິ່ງຕົ້ນຢູ່ໃນອີກ ຕົ້ນສູງໆໂຕນະ. ຕົ້ນນີ້ກໍບໍ່ໝາກທຸກຄົນ ບໍ່ມີໝາກເລີຍນະ. ປີນີ້ບໍ່ໝາກ. ໄປ ເມືອບາດນີ້. ໄກ່ປ່າມັນລົງມາກິນນ້ຳຢູ່ນີ້ນະ ສອງໂຕ. ໂອ້ ບິນໄປພຸ້ນແຫຼະ. ໂອ້ ເຮົາມາບາງຢານີ້ ບ່ອນນີ້. ໄປທຸກຄົນ ປ່ຽນແຜນນະ. ທີແລກວ່າຊິພາເມຍໄປດັກຕົ້ນປາງນັ້ນ ບໍ່ໄປແລ້ວນະ ເພາະວ່າມັນບໍ່ມີໝາກປາງແລ້ວທຸກຄົນ. ຖ້າວ່າອັນນັ້ນກໍມື້ອື່ນເຊົ້າຊິໄປນັ່ງຍິງໄກ່ນະ ໄກ່ມັນອາດຊິມາຕອນເຊົ້າ. ດຽວເຮົາຊິລົງຫ້ວຍກ່ອນ ຫາເກັບຜັກໜາມກ່ອນທຸກຄົນ. ຊິລົງໄປເບິ່ງຕົ້ນໝາກປາງຢູ່ລຸ່ມເລີຍ. ຄັນເຫັນກະບາງທີກະນັ່ງເລີຍທຸກຄົນ. ແຕ່ວ່າເຕັມທີ່ນະ ບໍ່ໄດ້ເອົາຫຍັງໄປເລີຍ. ເອົາແຕ່ສ່ຳນີ້ແຫຼະ ເຄື່ອງຂອງ ເສື້ອຜົ້ງເສື້ອຜ້າກະສ່ຳນີ້ແຫຼະທຸກຄົນ. ບໍ່ໄດ້ເອົາແຂນຍາວມານະ. ໄກ່ຂົ້ວທຸກຄົນ ກຳລັງຊິມາ. ເມຍກໍເອີ້ນພໍ່ເມຍ ຍ່າງກ່ອນແຫຼະ. ພິວວິວວິວ ກໍຍັງບໍ່ໄດ້ຍິນຢູ່. ໝາກພັບນັ້ນນີ້ ມີແນວເຂົ້າກິນທຸກຄົນ. ໂອ້ ບັກເວີເດ້ເຂົ້ານີ້. ເບິ່ງລັກສະນະນີ້ບັກເວີທຸກຄົນ. ແມ່ນອີ່ຫຼີນະນີ້ ຮອຍບັກເວີນະ. ບໍ່ຈັກບັກເວີ ບໍ່ຈັກກະຮອກກະແຕທຸກຄົນ. ພຽບເລີຍ. ນີ້ ຕົ້ນຢູ່ນີ້ທຸກຄົນ. ລົງມາຫ້ວຍແລ້ວທຸກຄົນ. ຮອຍຄົນໃໝ່ໆນີ້ ເຂົາເຈົ້າຢູ່. ໂອ້ຍ ຜັກໜາມກໍບໍ່ມີດອກຄັນແນວນີ້. ໂອ້ ຊິມີຈັ່ງໃດນີ້. ຍອດແກ່ໝູ່ກໍຍັງເອົາ. ໂຫດເດ້ເຮີ້ຍ. ຄັນແນວນີ້ຫັ້ນໃດ. ໂອ້ຍ ລົງມາເສຍຖ້ຽວແລ້ວທຸກຄົນ. ເບິດແຕ່ເຂົາເອົາແລ້ວ. ນີ້ ໄຟຍັງບໍ່ທັນມອດຢູ່ ນີ້ ນີ້. ເຂົາເມືອມື້ນີ້ແຫຼະທຸກຄົນ. ໄຟດີ ບໍ່ໄດ້ຫຍັງນະ ລັກສະນະທ່າທາງຜິດຫວັງຢ່າງແຮງເລີຍທຸກຄົນ. ຜັກໜາມເຂົາເອົາເບິດແລ້ວ ບໍ່ມີນະ. ຫວ່າງນີ້ມາຂຽວຄັກແທ້. ປາຄໍໃຫຍ່ຢູ່ນີ້ສ່ຳແຂນ ເຂົາເອົາລະບໍ່? ເອົາເຫຍື່ອງພໍວ່າຫັ້ນ. ຊິລົງມາເກັບຜັກໜາມກໍລຽບແຫຼະ ຜັກໜາມກໍ. ໂອ້ຍ ນີ້ ຖ້ຳມະນຸດທຸກຄົນ. ເອົາ ເບິ່ງບັນຍາກາດຕອນແລງນີ້. ນີ້ຄືຖ້ຳມະນຸດນະ ນີ້. ງາມເດ້ຖ້ຳໂຕນີ້. ຊິໄດ້ໄປນັ່ງຕົ້ນໝາກພັບຫັ້ນລະທຸກຄົນ. ພາເມຍໄປນັ່ງນຳຫັ້ນນະ. ແຕ່ວ່າເຮົາບໍ່ໄດ້ເອົາອູ້ມາຫັ້ນຕິ ຍຸງມັນຊິຫຼາຍນະທຸກຄົນ. ເຮົາໄປນັ່ງເບິ່ງ ຖ້າວ່າຍຸງຫຼາຍກະນັ່ງບໍ່ໄດ້ກະເມືອນະ. ຕາມທີ່ເຮົາສັງເກດເບິ່ງຄົນຢູ່ໃນນີ້ນີ້ ບໍ່ໝານອີ່ຫຍັງນະທຸກຄົນ. ນີ້ ຂ້ອຍຊິໄດ້ແຕ່ຕະຂຽດເຫງົາກັບປານະ ກັບກະຖາງທຸກຄົນ. ແລະກະຖາງນະ ນີ້ ນີ້ເຈັດກະຖາງ ນີ້ນະ. ໄດ້ກະຖາງກັບປານະ ແນວອື່ນນີ້ບໍ່ມີ. ຄັນມີເຫັນແລ້ວຫຼັກຖານແຖວນີ້ນະ ພວກຂົນມັນຍັງຢູ່ແຖວນີ້ແຫຼະ. ອັນນີ້ບໍ່ມີ ເຂົາກໍບໍ່ມານຄືກັນ. ນີ້ ອັນນີ້ຫຼັກຖານເກັດປາ. ໄປທຸກຄົນ ຖືວ່າມາເສຍຖ້ຽວອີ່ຫຼີ ສ່ຳມາເມື່ອຍຊື່ໆນະ. ລົງພູແລ້ວກໍບືນຂຶ້ນຄືເກົ່າ ກໍບໍ່ແມ່ນຊິຕ່ຳໆເດ້ ຫ້ວຍພູຕົວນີ້ກໍສູງນະທຸກຄົນ. ໂອ້ ລູກປາຄໍ່ທຸກຄົນ ຍົວໆເລີຍນີ້ ຫຍາບໆເລີຍລູກປາຄໍ່ນີ້. ຫັ້ນເດ້ ແມ່ມັນຈະວ່າເຂົາຍິງເອົາແລ້ວບໍ່ຈັກ ພວກຢູ່ດີໆນະ. ຮະ ມັນກິນສະທີ່ ຈັກໝິ່ນຈັກຫອນ. ເອົາອູ່ບໍ່ຊະ? ເອົາອູ່ມາດັກໂຕນ. ເຮົາຊິນັ່ງໃນຕົ້ນໝາກພັບນີ້ ນີ້ມັນກິນສະທີບນະ. ໂອ້ ແຕ່ນະເບິ່ງນີ້ແປນທີບ ບັກເວີໄກ່ໂຕນ ເຂົາກິນນະ. ເອົາ ບັກເວີເຂົານະທຸກຄົນ. ໂອ້ ນີ້ ໂອ້ ທາງລົງມາແຕ່ເທິງ ໝິ່ນຫອນ ບາງທີເຂົ້າຄືກັນນະ. ອາດຊິເຂົ້າໂຕນ ແຍ່ລະເຮີ້ຍ. ຊິໄປດັກຢູ່ບໍ່? ເດີ ໄປຍ່າງຂຶ້ນຍ່າງລົງຊື່ ໆ. ໂອ້ ສົງໄສຊິບໍ່ໄດ້ໄປດັກແລ້ວທຸກຄົນ ເບິ່ງຊົງນີ້ ນັ່ງຈົນບໍ່ເມື່ອຍແລ້ວ. ແຕ່ວ່າລອຍນະ ບ່ອນດັກນີ້ ມາບ່ອນແລ້ວທຸກຄົນ. ໂອ້ ເມື່ອຍນະ ຍ່າງລົງແລ້ວກໍຍ່າງຂຶ້ນ ເມື່ອຍຄັກ. ແຕ່ວ່າບ່ອນດັກນີ້ ຄັນວ່າໄປນີ້ລອຍເລີຍທຸກຄົນ ລອຍເລີຍນະ ຮອຍເຂົາຂະໜາດ ບັກເວີທຸກຄົນ. ແຕ່ວ່າບັກເວີຄັນບໍ່ແມ່ນວ່າໝູ່ຊຸມທຸກຄົນ ບັກເວີຕົວດຽວ ໂອກາດທີ່ຈະໄດ້ຍິງມັນນີ້ຍາກນະ. ຄັນວ່າເຮົາໄປນັ່ງກັບເມຍນີ້ ຖ້າມາກໍແມ່ນບໍ່ໄດ້ຍິງທຸກຄົນ. ຄັນຊິໄດ້ຍິງກໍຊິໄດ້ຍິງແຕ່ພວກຫອນພວກໝິ່ນນັ້ນແຫຼະທຸກຄົນ ກັບອີເຫັນນະ ອີເຫັນກັບເຂົານະ ໝາກພັບນີ້ ມັນຢູ່ຈ່າຍ ໂອ້ ມັນກິນຈັກຫຍັງຕົວຫຍັງສາລະພັດ ກະຮອກ ນົກອັນນັ້ນ ນົກກະໂດກເຂົາດີເດ້. ແຕ່ວ່າອາຫານນົກກະໂດກຄືຊິບໍ່ປານໃດດອກ ກໍຊິແມ່ນກະຮອກທຸກຄົນຕອນເຊົ້າ ກັບໄກ່ນະ ໄກ່ໃນເຂົາແນ່ນອນ ໄກ່ນີ້. ດຽວເຮົາຊິພາເມຍເຮົາເລາະອັນນັ້ນ ຈັບກົບຕົກໂບກກ່ອນ. ເຮົາໄປຕະກີ້ນີ້ໄດ້ໂຕໜຶ່ງນະ ດຽວຊິພາເມຍໄປໃໝ່. ພຸ້ນແຫຼະ ເຮົາຊິເລາະຂຶ້ນໄປເທິງພຸ້ນ ໄປຮອດຖ້ຳກະສວຍພຸ້ນແຫຼະ. ໄປ ຕະກີ້ຢູ່ນີ້ເຮົາຈັບບໍ່ໄດ້ນະ ໂຕບັກໃຫຍ່ມັນຢູ່ນີ້. ເອີ ກໍມີແລ້ວບໍ ໃນໃສຊິບໍ່ມີນີ້. ໂອ້ ມີແຕ່ຂຽດ ຢູ່ນີ້ໂຕໜຶ່ງທຸກຄົນ ມັນເຕັ້ນເຂົ້າຮູເລີຍ. ກົບບໍ? ແຍ່ເອົາໄດ້ບໍ່? ມັນເຂົ້າຮູໂຕນະ ຈັ່ງວ່າແຫຼະ ເຈົ້າມັນທັນເຂົ້າ. ເດີ ເດີ ເອີ ຫັ້ນແຫຼະ ເອີຍ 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 ເອົາ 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 ທັນຢູ່ບໍ່? ເອີ ເຕີຍເກາະຫຼັງເລີຍ. ຂ້ອຍກໍວ່າຢູ່ດອກ ນ້ຳກໍວ່າ ເພື່ອຊິໄດ້ກົບໂຕນີ້. ອ່ະ ບໍ່ມີຖົງໃສ່ເຮີ້ຍ. ກະຕຸກອັນນັ້ນໃສ່ເດ້ ຂ້ອຍລົງເອົາມາ. ເອີ ກໍບໍ່ໃສ່ຖົງອັນນັ້ນເຈົ້າ. ໂຕດຽວບໍ່? ເອີ ໂຕດຽວເລີຍ. ເລາະງົມຕາມໂບກເດ້ບັດນີ້. ຖ້ຳເລິກບໍ່ເຮີ້ຍ? ໂອ້ ຖ້ຳກໍຖ້ຳເລິກ. ໄດ້ແລ້ວໂຕໜຶ່ງ. ເອີ ໄດ້ເສີຍ. ໂຕໃຫຍ່ເຕີບເຮີ້ຍ. ເອີ ໂຕບໍ່ໃຫຍ່ເນາະ. ໄດ້ແລ້ວໂຕໜຶ່ງທຸກຄົນ. ເຕັ້ນເຂົ້າໄປຫັ້ນແຫຼະ. ມັນຂຶ້ນໄປງອຍຢູ່ບ່ອນອັນນັ້ນ ເຮົາຈູດເນາະ. ເຫັນບໍ່? ໂອ້ ພິກໆ ເຮີ້ຍ ໂຕນີ້ອີກໂຕໜຶ່ງເຮີ້ຍ. ໂດນໄປນີ້ນະ ໃສ່ລະ ຊິຄຸບເອົານີ້ ລັດ ລັດ ໃສ່ລະ. ເດ້ ເດ້ ມັນເຕັ້ນໄປຫາເຈົ້າເດ້ ມັນເຕັ້ນອອກເລີຍ. ພຸ້ນເດ້ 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 ເຕັ້ນອອກໄປທາງພຸ້ນເດ້. ນີ້ໆ ເຕັ້ນມານີ້ ເດ້ ເດ້ ມັນເຕັ້ນໄປຫາເຈົ້າເຮີ້ຍ. ເອົາແມ ເອົາແມ ເຫັນບໍ່? ເດ້ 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 ມັນໝຸ່ນໃນກໍນະ. ຢູ່ໃສລະ? ຂ້ອຍຊິເຂົ້າໄປຂຸບ. ເຮີ້ຍ ເຫັນໝົດເລີຍ. ນີ້ ໂອ້ ຈະໄດ້ເສີຍເນາະ. ສອງໂຕພຸ້ນ. ໂຕນີ້ ໂຕນະ ໂຕເຮົາຂຸບໄດ້ອັນນີ້. ເບິດສ່ຳນັ້ນບໍ່? ໂຕເຮົາລັດ. ຮະ? ເບິດສ່ຳນັ້ນບໍ່? ເອີ. ແຕ່ນີ້ນ້ຳຊະວ່າຂຸ້ນ. ຈັ່ງວ່າແຫຼະ ກໍຊິກົບລົງ ງົມເບິ່ງອີກ. ແລ້ວໂຕມັນເຕັ້ນຢູ່ເທິງເດ້ຊະ? ນີ້ເດ້ ໂຕເຕັ້ນຢູ່ເທິງ. ບໍ່ ໂຕຈະວ່າມັນຊວນກັນ. ບໍ່ເຫັນ ອີກໂຕໜຶ່ງມາຊວນມັນນີ້ ບໍ່ເຫັນ. ແນມຫາກໍບໍ່ເຫັນ. ຫຼາຍເນາະ ກົບຢູ່ນີ້. ເອີ ກົບຫຼາຍ ມັນເຕັ້ນຊວນກັນ. ໂຕນັ້ນແມ່ນບໍ່? ເມືອນະ ເມຍຢາກເມືອແຫຼະ ຢາກນອນແລ້ວເພິ່ນວ່າ. ເມື່ອຍເດ້ມື້ນີ້ ຍ່າງເບິດມື້. ເອົາ ເຮົາຊິເອົາເບັດອັນນີ້ໄປໃສ່ເອົາກົບນະ. ນີ້ ເຮົາຊິເອົາຂຽດໃສ່ທຸກຄົນ ໃສ່ລອງເບິ່ງສາມຫຼັງນະ ວ່າມັນຊິຖືກຫຼືບໍ່. ຖ້າແຕ່ເກົ່ານີ້ກໍບໍ່ຢາກພາດເດ້ທຸກຄົນ ໃສ່ຂຽດໜ້ອຍນະ. ໄປ ເພາະວ່າກົບນັ້ນຫຼາຍອີ່ຫຼີໃນຖ້ຳນະ. ດຽວຊິໃສ່ໄວ້ສາມຫຼັງ ຈັກໜ້ອຍຊິໄປຢາມເບິ່ງ. ອູ່ນອນທຸກຄົນ ມີຈັກດີຫຍັງບາດນີ້. ອູ່ແລ້ວກໍນອນ. ບໍ່ຢາກນອນກໍນັ່ງຕິ ໃຜຊິຫາຍ. ແມ່ນໝົດແຫຼະ. ເອີ ຈະຊິໄປຍິງເອົາໄກ່ໃສ່ອີກ. ມື້ອື່ນ ມື້ອື່ນຕ້ອງໃຫ້ໄດ້ເດ້ ມື້ອື່ນ. ໄກ່ບໍ່? ເອີ. ຈະກິນອີ່ມແລ້ວບໍ່? ເອີ. ຈະບໍ່ກິນນຳຂ້ອຍບໍ່? ບໍ່ ອີ່ມແລ້ວ. ເລື່ອງນ້ອຍອີກ. ດີປານນີ້ເນາະ. ບໍ່ໄລ່ບໍ່ ເຮັດຈະນອນ ຂ້ອຍຖາມນີ້. ຈະເອົາຫົວສູງກວ່າຕີນ. ບໍ່ ຂ້ອຍນອນ ມັນມີແຕ່ໄຫຼລົງ ຄັນຫົວສູງກວ່າຕີນ. ຂ້ອຍນອນມີແຕ່ເອົາຫົວດອຍ ເອົາຕີນສູງ. ມັນກໍຂອງເຈົ້າແຫຼະ ມັນຈັ່ງບໍ່ໄຫຼ. ຂ້ອຍນອນໄຫຼລົງ ໄຫຼລົງ. ໂອ້ ຄັກ. ໄປນອນຕາມທາງເຈົ້າພຸ້ນ. ເອີ ຄວາມໄປເລີຍແຫຼະ. ມີແຕ່ຂຽດເຫງົາເດ້ນີ້ ເຮົາປີ້ງ. ສ່ວນເມຍກໍໃຫ້ຜູ້ອູ່ເພິ່ນນອນຢູ່ໃນນະ ເຮົານອນຢູ່ນອກ. ເປັນໃດ ປີ້ງຂຽດນີ້ ບໍ່ສຸກແລ້ວບໍ່? ໂອ້ຍ ທຸກຄົນ ໃສ່ບັກພິກຢ່າງດີເດ້ ປີ້ງຂຽດນີ້. ເອົ້າ ຈະໄປກິນນຳຂ້ອຍບໍ່ເຮີ້ຍ? ຂ້ອຍຊິໄປນອນເດ້. ຈະຊິໄປນອນເລີຍ? ໂອ້ຍ ຂ້ອຍຊິກິນເຂົ້າກ່ອນເລີຍຊະ. ໂອ້ຍ ແຊບກວ່າມາເດ້. ໂອ້ ຄັກໆໆ ເອົ້າ ລຸຍ. ໂອ້ ຈະໄປກິນລີ້ນເຮີ້ຍເນາະ. ເຈົ້າກິນແລ້ວອັນຕິ ຈະກິນແລ້ວເລີຍເນາະ. ເອີ ຈ້ຳແຈ່ວ ຈ້ຳ ເມຍກໍກິນອັນນັ້ນ ໄກ່ແຕ່ເຮົາໄດ້ມື້ຕະບິດພຸ້ນແຫຼະທຸກຄົນ. ສາມເທື່ອກິນໄກ່ຕົວນະ ສີ່ເທື່ອກິນ. ໂອ້ ຢາກຄັກປານໃດ ຍັງບໍ່ຢາກສຸກປານໃດ ແບບມັນສຳລານະ. ມັນບໍ່ແຫ້ງ ບໍ່ສຸກຊ້ຳ ແຕ່ມັນເຫຼືອງ ມັນເຫຼືອງນຳພິກຊື່ໆ. ຈະໄດ້ໄປປີ້ງໃໝ່ແລ້ວທຸກຄົນ ກິນບໍ່ໄດ້ແນວ. ໄປນອນກັນເດີ. ໂອ້ຍ ໄປປີ້ງໃໝ່ກ່ອນ. ບໍ່ໄດ້ ບໍ່ໄດ້ທຸກຄົນ ເບິ່ງຄືຊິສຸກຢູ່ ດຽວມັນອັນນັ້ນນະ. ມາທຸກຄົນ ບາດນີ້ຄືຊິສຸກຄັກລະນີ້ ຄັກແລ້ວ. ຕະກີ້ນີ້ບໍ່ຢາກສຸກປານໃດ ນີ້ຄັກແລ້ວບາດນີ້. ອັນນີ້ມັນຢູ່ຮິມ ມັນບໍ່ຢາກຖືກປີ້ງອີກ. ພີ່ນ້ອງມາ ກິນເຂົ້ານຳກັນ. ເຈົ້າບໍ່ກິນແລ້ວເນາະເຮີ້ຍ? ເອົາ ເມຍເຂົ້ານອນແລ້ວ ນາງຍ່າງເບິດເມື່ອຍ ນາງຍ່າງເບິດມື້ ເມື່ອຍພຸ້ນລະ. ຄືມື້ນີ້ກໍຄືຈະເຮົາເລາະເບິ່ງຕົ້ນໝາກປາງເນາະ ໄປພາເມຍມາດັກ ຄັກບໍ່ມີເນາະ ຜິດແຜນ. ໝາກປາງບໍ່ໝາກປານໃດປີນີ້ ໝາກເປັນບາງຕົ້ນ. ໂອ້ຍ ກິນເຂົ້າແລ້ວກະ ຂໍນອນກ່ອນທຸກຄົນບາດນີ້. ມື້ເຊົ້າຈັ່ງວ່າກັນອີກ. ແນວໃດ ແນວໃດອີກ? ແຈ້ງແລ້ວທຸກຄົນ. ດຽວເຮົາມາເບິ່ງເບັດເຮົາຢູ່ນີ້ນະ. ນີ້ ບໍ່ເຫັນທຸກຄົນ. ເຮົາໃສ່ປາຢູ່ນີ້ບໍ່ເຫັນ. ໂອ້ ນີ້ໆ ຢູ່ພີ້. ແມ່ນບໍ່? ບໍ່ແມ່ນ. ນີ້ ກົບເອົາໄປແລ້ວທຸກຄົນ. ເຮົາວ່າໄດ້ປູກໄວ້ນະ. ມັນເອົາໄປທາງໃດເດ? ນີ້ນະ ເຮົາໃສ່ປາຢູ່ນີ້ນະ. ໄປໃສເດ? ຫຶ? ບໍ່ເຫັນ. ຫຼັງນີ້ຫຼຸດທຸກຄົນ. ນີ້ ບໍ່ຖືກນະ. ຫຼັງສຸດທ້າຍບັດນີ້. ຫຼັງນີ້ກະບໍ່ຖືກທຸກຄົນ. ມີແຕ່ຫຼັງດຽວນະ ມັນເອົາໄປນະ. ແຕ່ບໍ່ເຫັນເບັດຈັກຢູ່ໃສ. ເຫັນແລ້ວທຸກຄົນ ຫັ້ນເດ ເບັດຢູ່ຫັ້ນນະ. ເຫັນແລ້ວ ເຫັນແລ້ວ. ຊິຢູ່ບໍ່? ຈັກກົບເອົາໄປ ຈັກອີ່ຫຍັງເອົາໄປນະ. ຫັ້ນເດ ເບັດ. ເອີ ມັນເຂົ້າຫູເສີຍ. ຍັງບໍ່ຢູ່ ຄັນຢູ່ໄດ້ຍິນແລ້ວ. ຢູ່ ຢູ່ທຸກຄົນ ຢູ່ ຢູ່. ນີ້ ຫຼຸດຊ້ຳ ນີ້ ເກາະໄມ້ນະ. ເຮົາດຶງເລີຍ ຫຼຸດເລີຍ. ຢູ່ນະ ແຕ່ວ່າຫຼຸດເລີຍ. ດຽວເຮົາຊິລົງໄປຕົ້ນໝາກຜັບພຸ້ນແຫຼະ. ນີ້ ໄກ່ຂັນຂະໜາດນະ ໄກ່ນີ້. ຍຸງຫຼາຍຂະໜາດນະ ນອນມື້ຄືນນີ້ ໂອ້ ຍຸງ ເຫຼືອກະດອກ. ອັນນັ້ນທຸກຄົນ ຕົ້ນໝາກຜັບ ແຕ່ວ່າບໍ່ມີແນວເຂົ້ານະ ກະຮອກກະບໍ່ເຫັນ ບໍ່ມີແນວເຂົ້າທຸກຄົນ ກະຮອກກະບໍ່ເຂົ້ານະ ໝາກຜັບໂຕນີ້. ແຕ່ວ່າທາງລຸ່ມນີ້ແປ້ນອີ່ຫຼີ ວ່າຊັ້ນ ມີແຕ່ບັກເວີມານະ. ເຂົາຍິງບາດໜຶ່ງນະຢູ່ລຸ່ມ. ບໍ່ຄືເລີຍທຸກຄົນ ມິດນະ ບໍ່ມີຫຍັງມາເລີຍ. ໄປ ຫາເລາະດີກວ່າ ຫາເລາະເບິ່ງຕົ້ນໝາກປາງນະ. ໂອ້ ທຸກຄົນ ໝາກປາງໃຫຍ່ສຸກກ່ອນໝູ່ນະ. ນີ້ ຕົ້ນໂຕນີ້ຫຼົ່ນເບິດແຫຼະ. ໂອ້ຍ ແຕ່ມັນສຸກໄວວະແທ້ເດ. ສຸກກ່ອນໝູ່ກ່ອນກອງເລີຍ ເບິດແລ້ວ. ບໍ່ມີພໍໜ່ວຍເລີຍ ໂຕ ບໍ່ມີໝາກເລີຍ ຫຼົ່ນໝົດແລ້ວ. ມັນກິນສະທີ່ແຖວລຸ່ມ ນີ້ແຖວນີ້ ແຖວຫີນມັນມາກອງໄວ້ ແຖວເທິງນີ້ແທງແປ້ນຖີບ. ໂອ້ ໝາກປາງ ໂອ້ ສຸກໄວວະ. ຕົ້ນນີ້ກໍບໍ່ໝາກທຸກຄົນ ປີກາຍນີ້ດົກຂະໜາດຕົ້ນນີ້ ນີ້ ແຕ່ປີນີ້ບໍ່ໝາກເລີຍ. ຜ່ານມານີ້ເຊີຍນະ ຜ່ານລູກມັນນະ. ປີນີ້ໝາກປາງບໍ່ຄ່ອຍດົກທຸກຄົນ ຕາມທີ່ເຮົາເລາະເບິ່ງນີ້ ບໍ່ທັນມີໝາກນະ. ຫຼືວ່າໝາກບໍ່ທັນໃຫຍ່ບໍ່? ບໍ່ວ່າຕິ ຢ່າງໜ້ອຍກໍໄດ້ແລ້ວຊ່ຳນີ້ ຊ່ຳນີ້. ອັນນີ້ຍັງນະ ຕົ້ນນີ້ກໍບໍ່ໝາກ ຕົ້ນໝາກປາງນີ້ ບ່ອນນາຍພານລອຍເພິ່ນນອນຫັ້ນ ມຸ້ງເພິ່ນ ຖິ້ມຫັ້ນມຸ້ງ ນີ້ເພິ່ນນອນຢູ່ນີ້ນະ ກາງມຸ້ງດັກປາງໂຕນ ນອນຢູ່ນີ້ແຫຼະ ສູດພານລອຍ. ບັກເວີມັນເຫັນມຸ້ງມັນກໍປົບໄປຈັກທີບແລ້ວ ນອກທີ່ວ່າໝິ່ນຮອນ ເອີ. ຫາຈັງຫວະແລ້ວ ກິນເຫຼົ້າເມົາແລ້ວກໍມາກາງມຸ້ງນອນຢູ່ນີ້ ພານລອຍ ມຸ້ງຍັງດີໆນະທຸກຄົນ. ມຸ້ງຍັງດີນີ້ນະ. ນີ້ ນີ້ຍັງດີນະມຸ້ງ ແຕ່ວ່າປວກເຮັດ ກາງນອນເສີຍໆນະ. ທີ່ມັນມຸ້ງພານລອຍ ແຖວນີ້ກໍບໍ່ໝາກນະ ຕົ້ນບັກປາງເປັນແຖວແທ້ນີ້ ເຮົາເລາະມາຈັກເທົ່າໃດຕົ້ນນະ ບໍ່ມີເລີຍ. ໝາກປາງຕົ້ນນີ້ທຸກຄົນ ນີ້ ຕົ້ນນ້ອຍໆນະ ແຕ່ວ່າດົກຂະໜາດ ມັນບໍ່ຕິດທຸກຄົນ ມັນຖືກຝົນແລ້ວມັນເນົ່ານະ ມັນບໍ່ຕິດນີ້. ມີຮອຍໝາກເວີບໍ່ເຢືອນນີ້ ນີ້ ເອົາແລ້ວ ຖືກຂຽດທຸກຄົນ ບ່ວງຍາມຕົວນີ້ ໃສ່ໄດ້ຖືກຂຽດນະ ຖືກແອວ ໂອ້ຍ ຕາຍຢາກຫົວນະ ແຕ່ຄັກອີ່ຫຼີນີ້ ຖືກແອວພໍດີເລີຍ. ເຮີ້ຍ ກໍເລີຍວ່າບໍ່ທັນຕື່ນ ໄມ້ຫັກ ຫັກຢູ່ໃສ? ນີ້ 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 ໃກ້ໆນີ້ ເອີ ໄດ້ຍິນຫັ້ນແຫຼະ ມາແລ້ວບໍ່? ບໍ່ໄດ້ຫຍັງແລ້ວກໍມາແຕ່ວ່າ ເອີ ຫາບ່ອນໄປຕໍ່ທຸກຄົນ ດຽວຊິໄປຕໍ່ໄກ່ກ່ອນ ມັນຄັນຢູ່ທາງນັ້ນ ໂອ້ ຄັນນະ ຫັ້ນເດ ຕໍ່ຢູ່ນີ້ບໍ່ມາທຸກຄົນ ປົບແລ້ວຈັກໄປທາງໃດ. ໂອ້ ເຫຼືອແຕ່ທາງພຸ້ນຍັງຄັນຢູ່ ດຽວຊິໄປຕໍ່ທາງນັ້ນອີກ ຕໍ່ຢູ່ນີ້ບໍ່ມາ ພໍແຕ່ບາງເທື່ອໄກ່ສຸກນີ້ທຸກຄົນ ນີ້ ພຽບນະ ຊ່ຳຊິກິນ ຍາມນີ້ ນີ້ ໂອ້ ໄປຄັນຢູ່ລຸ່ມແຫຼະ ແຮຂະໜາດ ນີ້ ໂອ້ ໂອ້ຍ ທຸກຄົນ ນີ້ ສຸດຍອດ. ມັນໜ້ອຍສຸກ. ເຮົາຕໍ່ທຳອິດ ເຮົາໄປເຫັນມັນມາທາງຫຼັງໂຕນ ບັດນີ້ມັນບໍ່ເຂົ້ານະ ຜົມໄປຄັນຢູ່ພຸ້ນ. ມັນມາທາງຫຼັງ. ບໍ່ມາ ອັນນັ້ນໄກ່ປ່າຫຼອກເລີຍມື້ນີ້ ກັບໄປກັບມາຢູ່ນີ້. ພໍເຮົາໄປຕໍ່ຢູ່ພຸ້ນ ຄັນຢູ່ທາງນີ້ ເຮົາມາທາງພີ້ ຄັນຢູ່ທາງພຸ້ນ. ໂອ້ ໄປເມືອ ບໍ່ຄືດອກ ຄັນມີໄກ່ຕໍ່ຫັ້ນ ເອີ ແຕ່ວ່າມັນເຫັນໂຕມັນຫັ້ນນະທຸກຄົນ ມັນເຂົ້າ ເພາະວ່າສຽງນີ້ຄົນເຂົາໃຊ້ຫຼາຍນະ ຜູ້ນັ້ນຜູ້ນີ້ກໍໃຊ້ ມັນກະຊິນ. ໂອ້ ແຕ່ມັນແລ່ນມາແລ້ວ ມັນບໍ່ເຫັນ ມັນອອກເລີຍ. ຄືຕະກີ້ນະແລ່ນມາທາງຫຼັງ ແລ່ນມາທາງຫຼັງ ເຮົາບໍ່ເຫັນມັນທຸກຄົນ. ຫຼຽວກັບຫຼັງ ເພາະວ່າມັນໄປຕອນນັ້ນ ມັນກໍບໍ່ມາບາດນີ້ ມັນຮູ້ແລ້ວເດ້. ໂອ້ ຍັງຄັນຢູ່. ໂອ້ ຍັງຄັນຢູ່ ບໍ່ໄດ້ໄປຕໍ່ເບິ່ງ. ເບິ່ງນະ ໄປລອງເບິ່ງໄປ ເທື່ອມັນມານໃຫ້ກໍມີ. ຕົວໜຶ່ງບໍ່ເຂົ້າ ຕອນມັນບໍ່ເຂົ້ານະ ຕົວໜຶ່ງເຂົ້າມາຍິງບໍ່ທັນ ໄປແລ້ວ. ມັນບໍ່ເຂົ້ານະ. ເຮົາບັງກ້ອນຫີນຕົວນັ້ນ ມັນມານີ້ ເຮົາຍິງບໍ່ທັນ. ເຮົາບັງຢູ່ນີ້ທຸກຄົນ ມັນຍ່າງມານີ້ ມັນບັງປະໂຈດ ເຮົາຍິງບໍ່ທັນ. ໄປເຫັນເຮົາ ມັນກໍບິນໄປພີ້ເລີຍ. ໂອ້ ຍັງຕົວໜຶ່ງບໍ່ເຂົ້າ ຕົວໜຶ່ງຄັນຢູ່ຫັ້ນແຫຼະ ນີ້ ແຕ່ວ່າບໍ່ເຂົ້າ. ຍ່າງມານີ້ນະ ມັນຊື່ເຮົາ ມັນຊື່ປະໂຈດຕົວນີ້ນີ້ ມັນບັງຕົວນີ້ນະ ມັນກໍເຫັນເຮົາກ່ອນ. ໂອ້ ບໍ່ໄດ້ຍິງມັນ. ມັນຊິມາແລ້ວບໍ່? ໄປ ເມືອທຸກຄົນ. ບ່ອນແປນໆນີ້ບໍ່ໄດ້ກິນມັນນະ ມັນເຫັນກ່ອນ. ຕາໄວຂະໜາດ. ໂອ້ ທຳໄມມັນບໍ່ບັງເຮົາໄດ້ໄວກວ່ານະ? ເພາະວ່າມັນແລ່ນມາເຮົາຮັບເລີຍເດ້ທຸກຄົນ. ອັນນີ້ມັນຮັບບໍ່ໄດ້ຕິ ມັນບັງອັນນັ້ນ ປາໂຈດ ມັນຈອດກະຈອດບົນປາໂຈດພໍດີເລີຍ ຈຶກນະຮະ. ໂອ້ ເຂົ້າມາສອງໂຕ ແຮະເຂົ້າມາໂຕດຽວນະ ແຕ່ວ່າສອງໂຕຄັນຂ້າງໆ. ທາງພີ້ໂຕໜຶ່ງ ໂຕນີ້ມັນບໍ່ເຂົ້າແລ້ວ ມັນເຫັນເຮົາຕໍ່ ມັນບໍ່ເຂົ້າເລີຍ. ໄກ່ນີ້ຫຼາຍຂະໜາດ ໄກ່ນີ້ ຈະໄດ້ເຮີ້ຍ. ໂອ້ ນີ້ ເອົາໄວ້ລາບ ລາບກົບ ລາບຂຽດ ແລ້ວຈ້າ ກ້ອຍກົບທຸກຄົນ ນີ້. ໂອ້ ຕົວນີ້ປີ້ງ ເອົາ ລຸຍເຮີ້ຍ ກິນ. ແມງໄມ້ກະຈອງ ຫາຕໍ່ໄກ່ກໍບໍ່ໄດ້ພໍໂຕທຸກຄົນ ເຂົ້າມາຕົວດຽວນະ ຍິງບໍ່ທັນຊ້ຳ. ເອົາ ມາທຸກຄົນມາ ກິນເຂົ້ານຳກັນ. ເອົາ ທຸກຄົນມາ. ໂອ້ ຮອບນີ້ ບໍ່ວ່າຕິ ບາງທີອາດຊິໝານຄາເມືອກໍມີເດ້ເນາະ. ແມ່ນມັນກິນຍາກເນາະ. ຄືບໍ່ເອົາແວ່ນມາໃສ່ກິນເຂົ້າເຮີ້ຍ ມັນຈະໄປຈໍຕາ. ພໍກິນຄືກັນເນາະ. ເຮັດຈັ່ງໃດບໍ່ໃຫ້ແມ່ຂີ້ໜາກຕອມນີ້ ເບິ່ງ ເຫຼືອລ້ຳເຫຼືອເກີນ. ເອົາໝໍ້ໜຶ່ງບໍ່ສຸກ ບໍ່ຕອມ. ບໍ່ໄດ້ເອົາເສື້ອມັນມາມັດໃຫ້ມັນເຫັນແຕ່ຕາ ກໍຄືເກົ່າອີກ ມັນກໍບິນເຂົ້າຕາອີກ. ບັນຫາຄືມັນບິນເຂົ້າຕານີ້ແຫຼະ. ຮະ ຊິມາເຂົ້າອີກແລ້ວ. ໂອ້ ໄຂ່ກົບໄຂ່ວາງໄວ້ໃນຫັ້ນ ໃນຖຽງ. ກິນຫຍັງ? ມາກິນ ປີ້ງສຸກແລ້ວພໍແຫ້ງ. ນ້ຳປາກໍບໍ່ໝາກເລີຍ. ຫຼັງຈາກກິນເຂົ້າກິນນ້ຳແລ້ວຮຽບຮ້ອຍ ກໍເກັບເຄື່ອງເກັບຂອງເມືອນະ ເດີນທາງເມືອ. ໄປ ເກັບເຄື່ອງເກັບຂອງ ເດີນທາງລົງໄປຢູ່ລຸ່ມພຸ້ນແຫຼະທຸກຄົນ. ຊິຢູ່ຫຼືຊິເມືອກະ ຖ້າລຸ້ນຖ້າຕິດຕາມກັນຄລິບຕໍ່ໄປນະ. ຄລິບນີ້ກະຊິຂໍຈົບໄວ້ສ່ຳນີ້ແຫຼະທຸກຄົນ. ເອົາ ໂອເຄນະ.